ບໍ່ມີອີກລະ. ເຂົາກໍບໍ່ໄດ້ອອກ ເຂົາກໍບໍ່ໄດ້ອອກເດີ. ສະບາຍດີເດີພີ່ນ້ອງ ສຸກສະບາຍດີຍາມເຊົ້າເນາະ. ມື້ນີ້ກະພາມາກ່ຽວເຂົ້າ ເລີ່ມກ່ຽວເຂົ້າ ເລີ່ມເຂົ້າສູ່ເກັບກ່ຽວແລ້ວເນາະ. ຊ່ວງນີ້ກະໄດ້ ອາກາດກະຖືວ່າແຈ່ມໃສດີເນາະພີ່ນ້ອງເນາະ ປອດໂປ່ງ ແສງແດດ ຖືວ່າເປັນບັນຍາກາດດີຂະໜາດເນາະ. ມື້ນີ້ກະລົງໄຮ່ລົງນາເນາະ ຮອດລະດູການເກັບກ່ຽວແລ້ວ. ຕອນນີ້ກະກ່ຽວຜູ້ດຽວໄປກ່ອນເນາະ ຈັກໜ້ອຍກະຊິມີຍາດຕິພີ່ນ້ອງເພິ່ນມາຊ່ວຍເນາະ ຈັກຫ້າຫົກຄົນນີ້ແຫຼະ ເພາະວ່າທາງແມ່ເພິ່ນໄດ້ຈ້າງວານຄົນມາກ່ຽວຊ່ອຍເນາະ. ກະຖືວ່າຊ່ວງນີ້ກະບໍ່ທັນມີໃຜເກັບກ່ຽວເນາະ ກະໄດ້ໂອກາດຈ້າງວານຄົນໃນບ້ານເນາະ ມາເກັບກ່ຽວຊ່ອຍ ວັນໜຶ່ງກະຖືກຜູ້ລະ 120,000 ພີ່ນ້ອງເອີຍ. ບັນຍາກາດຍາມເຊົ້າເນາະພີ່ນ້ອງເນາະ ແຕ່ວ່າປອດໂປ່ງແຈ່ມໃສດີເນາະ ງາມດີທ້ອງຟ້າ ແຕ່ວ່າບໍ່ມີເມກ ມີໝອກມີຫຍັງເລີຍເນາະ ເປັນບັນຍາກາດດີເນາະ. ອັນນີ້ກະທາງຖຽງເນາະ ໄຮ່ຊຸມນີ້ກຳລັງເລີ່ມຖອກ ກະຖືວ່າກ່ຽວໄດ້ປະມານ 2-3 ວັນແລ້ວເນາະ. ເຂົາພວກນີ້ນະ ເຂົາກໍບໍ່ໄດ້ອອກ ເຂົາກໍບໍ່ໄດ້ອອກເດີ. ມຶງໄດ້ເຈັບປວດ ມຶງບໍ່ກິນກາເຟເຈ້ເຮີບຫາປ້າ ຂໍອະນຸຍາດນຳຄືຊິແວະອັນນີ້ ເອີຍ ບໍ່ອອກ ເອົາໃຫ້ເຮົາໄປ ເຮົາເນາະ. ເອົາ ສຳລັບຄລິບນີ້ກໍຊິມີພຽງແຕ່ສ່ຳນີ້ເນາະ ພໍ່ແມ່ພີ່ນ້ອງເນາະ. ໄປ ຫິວໄປເລີຍ ຂໍຂອບໃຈເນາະ ທີ່ເຂົ້າມາເບິ່ງມາຊົມຕິດຕາມຄລິບຈົນຈົບເນາະ. ກ່ຽວດອກ ເອົາ ພໍບໍ່? ເອີ ໄປມັດກ່ອນ ມື້ອື່ນເຊົ້າເຮົາກ່ຽວ ແລ້ວກໍພໍດີແດດອອກ ເຮົາກໍມັດຕໍ່. ເອີ ໄປ ລຸງມຶງແຮ່ງວ່າຢ້ານຝົນຕົກຫ້ຳ ຢ້ານຝົນຕົກຫ້ຳ.